ມາເບິ່ງແດ່ພີ່ນ້ອງ ສອງໂຕນີ້ຢາກອອກນານຳແຮງ ເອົາຄໍກາດຫາງໄວ້ ບໍ່ຍອມລົງລົດເລີຍພີ່ນ້ອງ ບໍ່ໄດ້ຍອມລົງເລີຍ. ຜູ້ເຈົ້າຍ່າງເຂົ້າເຮືອນລົງລົດກໍບໍ່ລົງ ນອນຖ້າ. ນາງຫອມນີ້ແຮງຄັກ ເຝົ້າລົດຢູ່ຫັ້ນແຫຼະ ຮູ້ວ່າເຂົາຊິອອກນາເດ້ພີ່ນ້ອງ ຊິຂີ່ຄັນນີ້ອອກແລ້ວເທີມເຝົ້າ ນັ່ງເຝົ້າຢູ່ຫັ້ນແຫຼະ. ເງິນ ຄືຊິອອກນາດຸແທ້ໃນມື້ນີ້ ຝົນຊິຕົກຮ່ຳຫົວເດ້ ຊິອອກນຳບໍ່? ໂອ້ ໂອ້ຍ ເບິ່ງສາຍຕາເພິ່ນ ຊິອອກບໍ່ເງິນ? ອອກບໍ່ຫອມ? ບໍ່ຖ້າກິນເຂົ້າເຊົ້າບໍ່? ອອກໄປພັດຍາກ. ດຽວຊິອອກນາກ່ອນພີ່ນ້ອງບາດນີ້ເນາະ. ປາດ ພີ່ນ້ອງ ມື້ນີ້ຄືສຽງເພງຄຶກຄື້ນແທ້ ເປັນຕາເຕັ້ນແທ້ເນາະ ບໍ່ເປັນຕາດຳນາແໝ. ສະບາຍດີເດີພີ່ນ້ອງ ສະບາຍດີຍາມເຊົ້າໆເນາະ. ເບິ່ງແດ່ພຸ້ນ ຜູ້ບ່າວເສື້ອແດງເພິ່ນ ລາວຊິຕິດລົດໄຖແລ້ວນະ ຜູ້ບ່າວປາກເຊ. ໂອ້ ເຈົ້າຊິຄາດບໍ່ນີ້? ສະບາຍດີພີ່ນ້ອງ ລາວອອຍວ່າລອງຄາດໜ້າບໍ່ເພິ່ນວ່າ ລອງເບິ່ງ ລົດເຈົ້າເປັນຈັ່ງໃດ? ຖ້າເບິ່ງບ່າວສຸກພີ່ນ້ອງເນາະ ເບິ່ງບ່າວສຸກຈັກບາດເບິ່ງດູ ໄຫວຢູ່ບໍ່? ເຮີ້ຍ ມາແລ້ວກໍໃຊ້ງານລາວໂລດເບາະ. ໃຄດອກລະກ້າມໃຫຍ່ພີ່ນ້ອງ. ເປັນຈັ່ງໃດ? ໃຄດອກໄຮ່ນ້ອຍ. ໂອ້ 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 ດອກກ້ວຍກິນໜຶ່ງໄດ້ກວ່າບໍ່? ເຈົ້າຄືແກ່ນຄັກແທ້ ໜ້າຂ້ອຍມັນແຂງໃດ ແກ່ນປານວ່າອີ່ຫຍັງພຸ້ນແຫຼະ. ໂອ້ ບ່າວສຸກເຫັນລະ ບ່າວສຸກ ລາວມາຫຼິ້ນນຳພີ່ນ້ອງ ມາດຳນາຊ່ອຍວ່າຊັ້ນຊະ ລາວວ່າຊິມາດຳນາຊ່ອຍເພິ່ນວ່າ. ນີ້ເບິ່ງ ເຂົາເຈົ້າແຮ່ງເກັ່ງເຮັດນາເດ້ພີ່ນ້ອງ ເຂົາເຈົ້າເຮັດນາ ອັນ ປີໜຶ່ງເຮັດສອງເທື່ອພຸ້ນ ລາວເຮັດນາແຊງ ເຮັດນາປີ. ສົມມືອາຊີບອີ່ຫຼີເນາະບ່າວສຸກ ສົມເຈົ້າມືອາຊີບເຮັດນາປີໜຶ່ງສອງເທື່ອອີ່ຫຼີເນາະ. ໂອ້ຍ ເປັນຕາແກ່ນຄັກໃຫ້ ເປັນຕາດຳບໍ່ລະອິວ. ເປັນຕາດຳບໍ່ໄດ້ແລ້ວ. ໂຢ ເປັນ ຄັນຖ້າຄາດອັນທາງຕັດ ແລ້ວແຕ່ ແຕ່ຄາດທາງຕັດມັນຊິອ່ອນກວ່າທາງຕົງ ມັນຊິອ່ອນ ຄັນຄາດທາງຕັດນະ ມັນຊິອ່ອນກວ່າທາງຕົງສ່ວນຫຼາຍ. ຂ້ອຍກໍຫາກະເຮັດນາດິນຊາຍວ່າມາຢູ່ນຳເມຍພີ້ແຫຼະ ຢູ່ບ້ານຂ້ອຍກໍບໍ່ໄດ້ ມີເປັນດິນດາກດິນຕົມ ເອີ ແມ່ນ. ບໍ່ ຫາກະເຄີຍເຮັດນາດິນຊາຍ ໄດ້ເມຍນີ້ແຫຼະພີ່ນ້ອງ ບໍ່ເຄີຍເຮັດນາດິນຊາຍຈັກເທື່ອເດ້ ບໍ່ເຄີຍມີນາໂຄກເຮັດ. ເປັນແນວໃດ? ເປັນ ໜ້ອຍລະ ມັນລ້ຽວຕະຫຼອດເນາະ. ບັດຄົນມາຫຼາຍນະ ບ່າວສຸກ ຕອນສາຍນະ 10 ເກືອບ 20 ຄົນນະ ຂ້ອຍຄາດນຳຈົນບໍ່ທັນ. ເອີ ຄາດຈະໄດ້ໃຫ້ມັນທັນ ໂອ້ຍ ແລ່ນນຳລົດໄຖເນາະ ມັນແຂງພີ່ນ້ອງນາເຮົາເນາະ. ໃກ້ຊິແລ້ວແລ້ວລະພີ່ນ້ອງ ອີກນິດດຽວ ແລ້ວຫ້ອງນີ້ກໍຂຶ້ນຫ້ອງເທິງເນາະ ນາກົກກະເດົາກໍແລ້ວ. ໄຮ່ນ້ອຍນີ້ປ່ອຍບ່າວສຸກພີ່ນ້ອງ ໃຫ້ລາວລອງເບິ່ງວ່ານາລາວກັບນາເຮົາເປັນແນວໃດເນາະ. ບໍ່ສຸກລອງເບິ່ງ ຄາດໜ້າດິນຊາຍເບິ່ງ ເພາະວ່າບ້ານລາວມັນເປັນໜ້າດິນຕົມເດ້ພີ່ນ້ອງ ມັນຄາດງ່າຍກວ່າ ມັນສີດແກບງ່າຍ ແຖມດຳມ່ວນພ້ອມ ອັນນີ້ມັນແຂງ. ມາຮອດກໍໃຊ້ງານບ່າວສຸກໂລດ. ໜ້າແກ່ນມັນກໍກົມ ບໍ່ເຂົ້າ. ຄັ້ງແລກເລີຍເນາະ ຄັ້ງແລກເລີຍພີ່ນ້ອງ ຕັ້ງແຕ່ຮູ້ຈັກກັນມາ ບ່າວສຸກກໍເຄີຍຂຶ້ນມາດຳນາຊ່ອຍເນາະ ຫາກໍວ່າງ ເພິ່ນວ່າບໍ່ເຫັນຂຶ້ນ ບໍ່ເຫັນລົງໄປຫຼິ້ນນຳ ກໍເລີຍຂຶ້ນມາຫຼິ້ນນຳເພິ່ນວ່າ ມາຫຼິ້ນນຳອຳມາລາ ມາຊ່ອຍເຈ້ອຳມາລາ. ໂອ້ ເຮັດ ບ່າວສຸກເຮັດ. ຂ້ອຍບໍ່ໄດ້ຄາດຫຼາຍລອບໃດ໋ ບ່າວສຸກ ຂ້ອຍບໍ່ໄດ້ຄາດຫຼາຍລອບໃດ໋ ຄັນຄາດຫຼາຍລອບນີ້ມັນແຂງ. ແມ່ນບໍ່? ຄາດລອບດຽວສອງລອບພໍ ບໍ່ເກີນສອງລອບ. ໄດ້ ໄດ້ ທາງຂ້າງພໍແລ້ວ ເອົາແຕ່ທາງກາງ. ຄັນເຮົາຄາດລະອຽດຫຼາຍນະ ເຜື່ອເຮົາດຳນະ ເປັນແຜ່ນແປ້ນຢູ່ ບ່າວສຸກ. ແມ່ນບໍ່? ແມ່ນ. ໄປອີກຮອບໜຶ່ງເນາະ ໄປຮອດໜຶ່ງເນາະ. ແມ່ນ ໆ ໄປທາງນັ້ນເລີຍເນາະ. ໂອເຄ. ວ່າແມ່ນແປ້ນພຸ້ນແລ້ວ ຄວາມແຂງ. ເບິ່ງ ທີມງານດຳນາເຮົາກັບພີ່ນ້ອງ ເຈົ້າມາ ມາແລ້ວ. ຖ້າຖາມບ່າວສຸກພີ່ນ້ອງ ວ່າເປັນແນວໃດ ຄາດໜ້າແຂງ. ຢ່າມັນໄປແລ້ວ ມັນຝົນຕົກໃສ່ຫຼືຫຍັງ ມັນແຈບລົງໃດ໋. ດິນຊາຍບໍ່ຄືດິນດາກໃດ໋ ພໍຝົນຕົກໃສ່ແລ້ວແຈບປານອີ່ຫຍັງໂລດໃດ໋. ອັນດິນດາກນີ້ມັນບໍ່ໄດ້ແຈບໃດ໋ພີ່ນ້ອງ ເປັນກ້ອນໂຄໂລເຄເລຢູ່ໃດ໋ ດິນຕົມ. ອັນດິນຊາຍນີ້ ເວລາຝົນຕົກມັນເປື່ອຍ ເປື່ອຍເປັນກ້ອນພຽງຈັດຢູ່ໃດ໋ ບັດເຮົາອັນຄາດແລ້ວ ເຫັນມັນເປັນກ້ອນໂຄໂລແນວນີ້ພີ່ນ້ອງ. ບັດພໍອັນຝົນຕົກໃສ່ນີ້ແຈບປານຫຍັງເລີຍ. ເຫັນບໍ່ພີ່ນ້ອງ ຢູ່ລຸ່ມ ເຮົາລົງມາຮອດໄຮ່ໂຕ່ງແລ້ວເດ້. ວ່າຊິເຂົ້າໄປປຸກບ່າວສຸກ ເພາະວ່າບ່າວສຸກແຮ່ງລົງມາກ່ອນອີກພີ່ນ້ອງ ບໍ່ເກືອໝູແລ້ວ ວ່າຊິເຂົ້າໄປປຸກ ເພາະເຂົາເຈົ້າລົງມານະ. ໂອ້ ເລັ່ງມາແລ້ວ ເລັ່ງມາແລ້ວ ເລັ່ງມາແລ້ວ. ໄດ້ ໄດ້ ຢ້ານແຕ່ດຳບໍ່ໄດ້ ຢ້ານມັນແຂງນີ້ລະ. ລອງເບິ່ງ ດຳໄດ້ບໍ່ໄດ້ກໍລອງເບິ່ງ. ຜູ້ບ່າວປາກເຊມາຖ່າຍຄາດໜ້າໃຫ້ປານນີ້ ມັນກໍດຳໄດ້ຢູ່ຊັ້ນແລ້ວ. ແມ່ເຖົ້າຂ້ອຍລາວກໍມີແຮງແຂງສ່ຳໃດກໍດຳ. ພໍແລ້ວບໍ່ສຸກ? ພໍແລ້ວ ດຽວຊິຄາດນຳບໍ່ທັນເດ້. ດຽວຊິແຂງ. ຂ້ອຍຢ້ານແຕ່ເພິ່ນ ເຂົາຊິດຳໄດ້ຢູ່ບໍ່ເດ້ພີ່ນ້ອງ. ໄດ້ ໄດ້ ໄດ້. ບ່າວສຸກບໍ່ເຄີຍຄາດໜ້າອັນນີ້ ໜ້າດິນຊາຍຈັກເທື່ອເດີ ເຄີຍຄາດແຕ່ໜ້າ ໜ້າຕົມ. ຈັກເຂົາມັນເປັນຈັ່ງໃດຈັ່ງໃດຫັ້ນນະ. ດຳບໍ່ໄດ້ກໍຕົວເອງດຳຄືເກົ່າ. ຕົວເອງດຳຄືເກົ່າ ໃຄຢູ່ດອກ. ຈອດໄວ້ກ່ອນກໍໄດ້ບ່າວສຸກ ເພາະວ່າມັນຊິ ອັນ ເຂົາເຈົ້າດຳບໍ່ທັນເດ້ ມັນຊິແຂງເດ້ໜ້າຂ້ອຍ. ເບິ່ງແດ່ພີ່ນ້ອງ ໄດ້ຢູ່ບໍ່? ໄດ້ ໄດ້ ໂອ້ຍ ຊິເປັນຫຍັງ? ຄືຊິບໍ່ຈົມບໍ່? ໃຜໄຖ ໃຜໄຖ ໃຜຂາດ ໃຜຂາດ ເຂົາຊິວ່າ ບ່າວສຸກ. ເບິ່ງແດ່ບ່ອນອັນນັ້ນເພິ່ນ ໜ້າຕົມມັນຊິງ່າຍກວ່າໜ້ານີ້ພີ່ນ້ອງ. ແມ່ນ. ເຮົາຂາດ ຂາດຫຼາຍສ່ຳໃດກໍໄດ້ ຂາດປະໄວ້ດົນສ່ຳໃດມັນແຮ່ງລົ້ມຫັ້ນນະ. ແມ່ນ. ຕົວນີ້ມັນຂາດໄວ້ດົນນີ້ແຈບ ເຈັບເບິດໂປ້ມືໂລດນະ. ໂອ້ຍ ຂ້ອຍມາເປັນເຄີຍຢູ່ພີ້ ອັນເທື່ອແລກ ຂ້ອຍມາອັນ ຕອນແລກນະ ຂ້ອຍມາອັນ ມາເປັນເຄີຍເທື່ອແລກເນາະ. ແລ້ວຂ້ອຍມາໄຖນາ ຂ້ອຍມາໄຖນາ ແລ້ວຂ້ອຍບໍ່ເຄີຍເດ້ ບ້ານຂ້ອຍນາຕົມເດ້. ແລ້ວຂ້ອຍມາໄຖອັນດິນຊາຍບາດນີ້ ໂອ້ ຂ້ອຍວ່າມັນຄືງ່າຍແທ້ວ່າ ນາຂີ້ຕົມມັນຍາກເນາະ ຄັນວ່າບໍ່ມີນ້ຳນະ ບໍ່ໄດ້ ມັນຕິດ ມັນບໍ່ໄປ. ໂອ້ ງ່າຍແບບນີ້ ມັນກໍເຫັນໜ້າສະບາຍ ແຕ່ວ່າບາດແລ້ວດຳ ເພາະວ່າແຂງ. ຂອບຄຸນຄັບ ເສີບຄັກຂະໜາດ. ຕອນຂ້ອຍບໍ່ມາໄດ້ກິນຢູ່ບໍ່ແນວນີ້? ຢາກຊິແຕກຫຍັງກໍຫາກິນເອງແລ້ວ ລາວກໍຊິ ປົກກະຕິຢານີ້ມົດລູກແລ້ວ. ແມ່ນບໍ່? ບໍ່ຈັກນຳເລີຍ. ຫຼານຈົນວ່າຢາກອີ່ຫຍັງກໍກິນ ຫາກິນເອງ. ຕາຍ ເຈ້ນີ້ຄືເປັນຄົນແນວນີ້. ແຕ່ງຫຍັງກໍຫາກິນເອງ ເປັນພິການຕາວ່າ. ຄັນຜູ້ຊາຍເດ້ຊະ ລູກຫຼານຢ່າຫົວມັນ. ມື້ນີ້ເພິ່ນຕື່ນແຕ່ເຊົ້າພີ່ນ້ອງ. ເຊົ້າໄປຈັກເທື່ອ ດຳນາມາ. ຮູ້ຢູ່ ແຕ່ເຮົາດຳມາ ມາລະບໍ່ເຫັນລາວລົງມາກ່ອນຈັກເທື່ອ. ຄັນຜູ້ບ່າວມາລຸກແຕ່ເຊິກ. ດຽວເລີຍ ຕົວນີ້ຂ້ອຍຄາດ ບອກສອງລາບສາມລອບ. ໄຮ່ນີ້ນະ ໄຮ່ນີ້ບໍ່ສຸກຂາດເຈົ້າດຳໂລດ. ບ່າວອ້ອຍວ່າຂາດເທື່ອດຽວພໍແລ້ວ ເອົ້າ ຂ້ອຍຂາດໄປເທົ່າໃດເທື່ອ. ມ່ວນຢູ່ດອກພີ່ນ້ອງ ຫຼາຍຄົນເນາະ ຊ່ວງສວຍກະແຮ່ງກະມ່ວນ ຫຼາຍຄົນດຳມ່ວນ. ປະມານ 10 ກວ່າຄົນມ່ວນ. ລວມທັງຄົນໄທຄົນຂ້ານ 17 ກວ່າ 17 ຄົນຜູ້ໃດບໍ່ສຸກ ສ່ຳມາເອົາບຸນພຸ້ນແຫຼະ. ເດ້ ນາໄຮ່ຍາວກໍບໍ່ແມ່ນອັນຍາວ ເຂົາເຈົ້າດຳນະ ຄາດດຳຈົນບໍ່ທັນ ເຫຼືອນາອີກ. ເບິ່ງທາງພີ້ພີ່ນ້ອງ ເຫຼືອນາສີ່ໄຮ່ເນາະ ລຽງນີ້ເຫຼືອສີ່ໄຮ່ກັບໄຮ່ພໍ່ນ້ອງເມີຍໄຖ ແລ້ວກໍຂຶ້ນໄປໂນນກົກກະເດົາ ແລ້ວກໍເບິດແລ້ວ ແລ້ວກໍຖ້າແຕ່ວ່າຝົນຕົກ ແລ້ວກໍໄປດຳນາທົ່ງພູນເນາະ. ຄວາມມາໄຖນີ້ຈົນເອົາຄິງຂຶ້ນນາ ຂຶ້ນຄັນເນາະ ຄວາມມາໄຖຈຳ ເດ້ ເອົາຄິງຂຶ້ນຄັນເລີຍ ມັນຈັ່ງຈຳເລີຍ. ບໍ່ໄດ້ອັນນັ້ນເດ້ ບໍ່ໄດ້ໃສ່ອັນ ບໍ່ໄດ້ເຍາະອັນ ບໍ່ໄດ້ອັນນະ ສົບໃສ່ຂ້າງ. ຄັນໃສ່ຂ້າງນະ ມັນຊິບໍ່ໄດ້ອັນນັ້ນ ມັນຍາກ ຍໍຂຶ້ນຍໍລົງບໍ່ທັນເດ້. ສ່ຳນີ້ ບໍ່ທັນຄົນດຳ ແຖມເມື່ອຍ ພ້ອມ. ດຳເອົາເບິ່ງແດ່ພີ່ນ້ອງ ໄທສະຫວັນນະເຂດ ດຳໝົດຄັນນາ ເກີດມາກໍບໍ່ເຄີຍເຫັນ. ຢ້ານມັນເຈື່ອຍເວີຍ. ແມ່ນຊະບໍ່? ດຳຊິໂລດ ມັນຈັ່ງບໍ່ຄັນຂາດນີ້ແລ້ວ. ຂ້ອຍປ້ານກັບອັນພໍ່ເຖົ້າສີ ຂາດ ສ່ຳຖືກລະເບີດ. ມັນລ່ວງນ້ຳເນາະ. ແມ່ນ ເນາະ ຝົນຕົກມາບໍ່ໄດ້ນະ ໄຫ້ແລ້ວ ມັນຂາດ. ນາເຮົາບັດຂາດ ສ່ວນຫຼາຍມັນບໍ່ຄ່ອຍຂາດເດ້ ນາດິນດາກ. ດິນນີ້ມີບົວ ແນ່ນອນ ບໍ່ມີນະ. ເຈ້ ຂ້ອຍຢາກໄດ້ດອກບົວ. ໄປແມ່ ເອົາແມ່ ເອົາມາລະ. ນີ້ຄືໃບກະທ່ອມນີ້ ໃບຕອງກຸງ ໃບຕອງກຸງ. ນີ້ແຫຼະພີ່ນ້ອງເນາະ ດຽວຖ້າເບິ່ງລອບສາຍໆເນາະ ວ່າຊິໄດ້ໄປດຳທົ່ງພຸ້ນບໍ່ພີ່ນ້ອງ ວ່າຊິໄດ້ໄປດຳຢູ່ຝັ່ງພຸ້ນບໍ່ເນາະ. ຄລິບນີ້ກະແລ້ວເລີຍເດ້ ອີກໄຮ່ໜຶ່ງ ຄົນງານເຮົາດຳລົງມາແຕ່ເຊົ້າ. ເປັນໃດຫວຍ ສະບາຍດີ? ເຈົ້າຊິໄດ້ເມືອປະຂ້ອຍແລ້ວເນາະ. ແຂງ ແຂງບໍ່? ເອົາໃຜຄາດຊະ? ໃຜຈັກ ໂອ້ ພຸ້ນທາງນັ້ນພີ່ນ້ອງ ບ່າວຈ່ອຍ ສາວນົກ ຊິໄດ້ເມືອແລ້ວ ສາວນົກ ບ່າວຈ່ອຍນີ້ ຊິໄດ້ເມືອຫາສາວຈອມກັບສາວຫຍັງ ສາວແຕ໋ວແລ້ວ. ບ່າວຈ່ອຍຫົວ ເຫຼືອອີກແຄ່ນິດດຽວພີ່ນ້ອງ. ມື້ຄືນນີ້ຝົນຕົກເດ້ ຄິດວ່າຊິຕົກແຮງພີ່ນ້ອງ ແຕ່ວ່າບໍ່ແຮງເນາະ. ຄາດວ່າໜ້າຊິໄດ້ນ້ຳໄປດຳນາທົ່ງພຸ້ນ ເພິ່ນວ່າບໍ່ແຮງຊ້ຳ. ຢູ່ພຸ້ນເພິ່ນບໍ່ມີນ້ຳດຳເລີຍຈັກໄຮ່ເລີຍເດ້ພີ່ນ້ອງ. ຄັນວ່າໄດ້ນ້ຳດຳກໍຍັງໄຄເນາະ ພໍໄດ້ດຳຕໍ່ເນື່ອງຫັ້ນນະ ບໍ່ໄດ້ຢຸດ. ຖ້າເກີດວ່າແລ້ວນີ້ລະນ້ຳບໍ່ມີດຳຢູ່ພຸ້ນ ເພິ່ນໄດ້ຢຸດໄປເດ້ ຢຸດຖ້າດຳຕົວພຸ້ນ ເພິ່ນເສຍເວລາເຮົາ ແລ້ວກໍເຮົາຂີ້ຄ້ານເດ້ພີ່ນ້ອງ. ຂີ້ຄ້ານແບບດຳນາແລ້ວລະຍັງຊິໄດ້ຢຸດ ຢຸດແລ້ວໄປດຳໃໝ່ນີ້ຂີ້ຄ້ານເດ້. ອັນນີ້ເຮົາເມື່ອຍ ເຮົາກໍເມື່ອຍເທື່ອດຽວ. ຝົນຕົກເມື່ອຄືນນີ້ບໍ່ມີບໍ່? ມັນບໍ່ຄ່ອຍຢູ່ນ້ຳນາທາງພຸ້ນ ນາດິນຊາຍເນາະ. ຂະໜາດວ່າຝົນຕົກໜັກສາມມື້ສອງມື້ຍັງນ້ຳໜ້ອຍດຽວບໍ່ສຸກ. ນີ້ແຫຼະພີ່ນ້ອງ ມື້ນີ້ກໍໄດ້ຄົນງານເພີ່ມເນາະ ບ່າວສຸກມາຈາກປາກເຊພຸ້ນພີ່ນ້ອງ. ໄຄດອກ ຍັງຫຼາຍຢູ່ນາ ກໍໄດ້ບ່າວສຸກ ກໍລາວມາກໍພໍດີເລີຍ. ບໍ່ແມ່ນວ່າຊ້ຳເດ້ ບ່າວສຸກມັນຍັງຫຼາຍ ຍັງຊິໄດ້ຢູ່ຫຼາຍມື້ຢູ່. ບໍ່ໄດ້ຟ້າວເມືອ ແຕ່ວ່າບໍ່ໄດ້ມີລູກເມຍຖ້າ ແຕ່ວ່າ ເມືອຍາມໃດກໍໄດ້ຂ້ອຍ ເນາະ ພີ່ນ້ອງເອີຍ. ດຽວແຫຼະ ບ່າວສຸກວ່າເມືອຍາມໃດກໍໄດ້ ລາວມາຜູ້ດຽວພີ່ນ້ອງ ສາຍດຽວລາວສຸດຍອດ. ຂໍແຕ່ຈຸເຈົ້າບໍ່ໄລ່ຂ້ອຍເມືອ ເຂົ້າຂ້ອຍຫຼາຍຢູ່ ກິນເບິດປີກໍບໍ່ເບິດດອກ ຢ້ານແຕ່ເມືອໄວຫັ້ນແຫຼະເນາະພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ລໍລຸ້ນວ່າລອບສາຍລອບທ່ຽງວ່າຊິໄດ້ໄປດຳຢູ່ໂນນກົກກະເດົາບໍ່ເນາະ. ໄປແລ້ວ ສະບາຍດີ. ເດ້ ໂນນກົກກະເດົາໃນເທິງລົດຈັກໄປ ແມ່ນບໍ່ນີ້ ບ່ອນພໍ່ເຖົ້າສີຈອດລົດຈັກຫັ້ນເດ້ ບ່ອນນາບໍ່ທັນດຳ ຟາກໜອງໄປນີ້ ນັ້ນແຫຼະ ເຫຼືອລຽງດຽວນັ້ນແຫຼະ ແລ້ວກໍແລ້ວ ແລ້ວກໍນັບດຳຕາກ້າ.